ເປັນຫຍັງຢາທີ່ເຄີຍກິນເຄີຍທາກ່ອນໜ້ານີ້ ໃຊ້ແລ້ວເຫັນຜົນໄວ ແລະ ດີຂຶ້ນ, ເມື່ອເຮົາກັບມາໃຊ້ວິທີເກົ່າ ແຕ່ວ່າອາການບໍ່ໄດ້ຮັບຜົນລັບແບບເກົ່າເລີຍ? ເຊິ່ງຄລິບນີ້ມີຄຳຕອບໃຫ້. ກ່ອນໄປຟັງຄຳຕອບ ຢ່າລືມກົດໄລ ແລະ ກົດຕິດຕາມເນາະ ເພື່ອບໍ່ພາດຂໍ້ມູນດີໆນັ້ນເອງ. ຂໍ້ທີໜຶ່ງກໍຄື ລັກສະນະອາການຂອງເຮົາປ່ຽນແປງໄປເນາະ ຫຼືວ່າມີອາການຮຸນແຮງຂຶ້ນຫຼາຍກ່ອນເກົ່ານັ້ນເອງ. ສອງ ຜິວເກີດການດື້ຢາເນາະ ໂດຍສະເພາະການໃຊ້ສະເຕຍຣອຍເນຍ ເວລາດົນໄປຈະເຮັດໃຫ້ຜິວຫວາງ ບໍ່ມີປະສິດທິພາບ. ເວລາຢຸດຢາປຶບ ອາການພັງຜືດກໍຈະກັບມາເປັນໄວຫຼາຍຂຶ້ນກ່ອນເກົ່ານັ້ນເອງ. ສາມ ຍັງບໍ່ໄດ້ຮັບການແກ້ໄຂກັບສິ່ງກະຕຸ້ນເດີມໆເນາະ ເຊັ່ນ ສະບູ, ຄຣີມອາບນ້ຳ, ຜິວແຫ້ງ ແລະ ເສື້ອຜ້າທີ່ລະຄາຍເຄືອງຕໍ່ຜິວເນາະ. ສີ່ ໃຊ້ຢາຜິດຊະນິດເນາະ ກັບຜື່ນທີ່ເປັນ ເຊັ່ນ ຜື່ນພູມແພ້, ເຊື້ອລາ, ຜິວແຫ້ງ ຫຼື ຜິວທີ່ເກີດການສຳຜັດກັບສານຕ່າງໆ. ຫ້າມາກໍຄື ໃຊ້ຢາບໍ່ສະໝ່ຳສະເໝີ ຫຼືວ່າໃຊ້ຢາບໍ່ພຽງພໍກັບພູມແພ້ ຫຼື ຜື່ນທີ່ເປັນນັ້ນເອງ.